ຕາຍ ຕາຍໂລດແບບນີ້ ຫັກແບບ ໂອ້ຍ ຕາຍຄັກ ບາດນີ້ຢຽບເຮືອນລາວຫັກ ພີ່ນ້ອງເອີຍ ເປັນໂທດແລ້ວບາດນີ້ເນາະ. ຄິດນ້ອຍໃຈຢູ່ ແຕ່ວ່າກະແນວແບບເພິ່ນຊື້ແນວກິນ ແລ້ວກະແລ້ວ. ຄິດນ້ອຍໃຈຢູ່. ໂດຍ. ແບບວ່າເຮົາຫາຝາກມາວ່າຢາກ ໂຕ ນີ້ບໍ່ພີ່ນ້ອງເອີຍເນາະ ເຮືອນສາວພອນນີ້ພີ່ນ້ອງເອີຍ ສຸດຍອດອີ່ຫຼີນີ້ເນາະ ໂລ່ງຈຸງປຶງ ເຫັນແຕ່ໃນຄລິບພີ່ນ້ອງເອີຍ ເນາະ ຫຼັງຄາເບື້ອງດຽວເນາະ ຝົນຕົກມາກໍຍ້ອຍແຊະໆແລ້ວນີ້ ເນາະ ນີ້ ບັນດົງບັນໄດ ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ນີ້ເດ້ເນາະ ເພິ່ນເຈາະນ້ຳມື້ນີ້ສຽງດັງແດ່ເນາະ ຕ່ຳໆ ຕ່ຳໆຢູ່ ເສົາກໍເສົານ້ອຍໆໜຶ່ງນີ້ເນາະ ສ່ຳແຂ້ງບ່າວບຸນພີ່ນ້ອງເອີຍເນາະ ໂອ້ ເອົ້າ ຈັ່ງໃດກໍເຂົ້າໄປຫາທາງສາວພອນເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ຮ້ອນອົບເອົ້າຂະໜາດ ໂອ້ ເຮັດຈັ່ງໃດນັ້ນ ໄດ້ເຫັດບໍ່ຈັກນະເນາະ ໂອ້ ຮ້ອນ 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 ໂອ້ ມາກິນເຫັດແລ້ວ ແມ່ນບໍ່? ໂອ້ຍ ສະບາຍດີນ້ອງ ສະບາຍດີ. ໂຕ ເຮັດຫຍັງກິນນັ້ນ? ບໍ່? ກິນຂະໜົມ. ໂອ້ ຄິດວ່າໄດ້ເຫັດໄດ້ຫອນມານະ. ເຫັດ ແມ່ນ ໂດຍ ລາວຂຶ້ນເຮືອນແລ້ວ ຂຶ້ນເຮືອນແລ້ວ. ເຫັດຫຍັງນະ? ຄິດວ່າເຫັດປວກນະ. ເອົາ ເອົາເນາະ ເອົາ ຂໍອະນຸຍາດໜີບໄມໃຫ້ນ້ອງເດີ. ໂດຍ ໂທດ ໂທດ ໂທດ. ເອົາ ພີ່ນ້ອງເອີຍເນາະ ເພິ່ນມາເຈາະນ້ຳເນາະມື້ນີ້ເນາະ. ໂດຍ. ສຽງໄດ້ດັງແດ່. ນ້ອງເບິດເລີຍບໍ່ນີ້ນະ? ໂດຍ. ຈັກຄົນນະ? ຫ້າ ຫົກ ເກົ້າຄົນພຸ້ນ. ໂດຍ. ປາດໂທ້. ອັນນີ້ລູກກົກບໍ່? ແມ່ນ. ຮະ? ລູກກົກໄປເອົາຜົວມາແລ້ວ. ເອົາຜົວໄປແລ້ວ. ໂດຍ. ອໍ ເນາະ ຊິໜຶ້ງເຂົ້າບໍ່ນັ້ນນະ? ໂດຍ. ໜຶ້ງເຂົ້າແລງເນາະ. ໂດຍ. ເອົາ ເອົາ ພີ່ນ້ອງເອີຍ ຍັງຮູຍັງນີ້ນະ. ໂອ້ ເອົາໄວ້ສ່ອງຂີ້ຂະໂມຍບໍ່? ແມ່ນ ແປ້ນຫັກ ແປ້ນຫັກ. ໂດຍ. ເອົາ ໂລ່ງຈຸງປຶງຢູ່ເນາະ ດຽວຂຶ້ນໄປກໍມີສັງອັນນີ້ ມີແຕ່ມັນຫັກ ມີມັນຫັກມາແລ້ວ ໝໍ້ເຈາະ ໝໍ້ ຕົ້ນນັ້ນມັນກໍຫັກ. ໂອ້ ແປວ່າມີແຕ່ບ່ອນຫັກນີ້ເນາະ. ໂດຍ. ສາດປູກໍບໍ່ມີບໍ່ນີ້ນະ? ຄືເຫັນຈຶ່ງປຶງຢູ່ແທ້. ມີຢູ່ ແຕ່ວ່າມັນຂາດສອງສາມພື້ນ. ເນາະ ເອົາເນາະ ອັນເຈົ້າກໍນອນນີ້ບໍ່ຊຸມື້ນີ້ນະ? ບໍ່ໄດ້ນອນນີ້ບໍ່? ໂດຍ. ມີຈັກຄົນຊະນອນຢູ່ນີ້ຕອນນີ້ນະ? ນ້ອງ ນ້ອງຜູ້ຊາຍ ເກົ້າຄົນນອນຢູ່ ເກົ້າຄົນ ນອນຢູ່ນີ້ເກົ້າຄົນ. ໂດຍ. 10 ຄົນທາງນ້ອງ ແລະນ້ອງແບງນອນຢູ່ເຮືອນແມ່ຕູ້ເດ້. ນອນເຮືອນແມ່ຕູ້. ໂດຍ. ໂອ້ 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 ໂດຍ ໂດຍ. ກະເປົາຫຍັງອັນນີ້ນະ? ກະເປົາເສື້ອຜ້າບໍ່? ກະເປົາເພິ່ນ. ໂອ້ ກະເປົາເພິ່ນ. ໂອ້ ໂດຍ ຊ່າງເພິ່ນມານອນນີ້ບໍ່? ໂດຍ. ໂອ້ ຊ່າງເຈາະນ້ຳນີ້ສະແດງວ່າບໍ່ຊົງຊິແລ້ວໄດ້ ຕຽມກະເປົາໄວ້ເນາະ. ໂດຍ. ຍັງບໍ່ແລ້ວ. ຖາມເພິ່ນຢູ່ບໍ່ວ່າໄດ້ຈັກແມັດ? ຍັງບໍ່ຮູ້ເນາະ. ນອນຫຼັບແລ້ວພຸ້ນ ພີ່ນ້ອງເອີຍ ເບິ່ງຊົງນະ ໂອ້ ໂອ້ຍ ຫຼັບຮຽບຮ້ອຍເນາະ. ເອົາ ເອົາ ມາສາວ ສາວພອນ ມາຍ້າຍໝ່ອງຍ້າຍບ່ອນກ່ອນ ເພາະວ່າຊິຢ້ານສຽງມັນດັງ ມັນບໍ່ຄ່ອຍໄດ້ຍິນ ພີ່ນ້ອງເອີຍເນາະ. ສຽງດັງແຮງອີ່ຫຼີ. ຊິໜຶ້ງເຂົ້າແລງວ່າຕິ? ໂດຍ. ໂອ້ ໝໍ້ໜຶ້ງເຂົ້າຍັງຄືນ້ຳເຕັມໝໍ້ ອັນເຕັມໝໍ້ນີ້ບໍ່? ຄືໃສ່ຫຼາຍແທ້. ແມ່ນບໍ່ນ້ຳໜຶ້ງເຂົ້າ? ໂອ້ ພໍດີນ້ຳເຄິ່ງໝໍ້ນີ້ເນາະ. ໂອ້ ວ່າແມ່ນອັນວ່າຕົ້ມນ້ຳກິນ ໂອ້ຍເນາະ ຮ້ອນແຮງແທ້ນີ້. ໂອ້ຍ ຝົນຕົກມານີ້ ວ່າແມ່ນອັນວ່າອີ່ຫຍັງເດ້ເນາະ. ໂດຍ. ຫົວຍາວ ຍາວໃຫ້ກວ່າອີ່ຫຍັງ ພີ່ນ້ອງເອີຍ ຈັກຊິວ່າເນາະ. ສຽງດັງແດ່ພີ່ນ້ອງເນາະ ສຽງອັນວ່າເພິ່ນເຈາະນ້ຳມື້ນີ້ ເພິ່ນມາແຕ່ເຊົ້າພຸ້ນບໍ່? ປະມານ 10 ໂມງ. ປະມານ 10 ໂມງ. ເອົາ ເອົາ ພີ່ນ້ອງເອີຍ ມາປະມານ 10 ໂມງເນາະ. ໂດຍ ແຕ່ວ່າຍັງບໍ່ທັນແລ້ວ ສົງໄສຊິບໍ່ແລ້ວມື້ນີ້ເນາະ. ໂດຍ ໂອ້ ອັນເຮືອນນີ້ມີແຕ່ເສົານະຕອນນີ້ເນາະ. ໂດຍ ໄມ້ຕອກຂອງຕາ ຢ່າງອື່ນນີ້ຍັງບໍ່ມີມາເລີຍ ຍັງບໍ່ໄດ້ເນາະ. ໂດຍ ຫາໄດ້ຈັກປີແລ້ວເສົານີ້? ໄດ້ຍິນແມ່ວ່າແຕ່ເດືອນຍັງບໍ່ຈື່. ຮະ? ແມ່ພຸ້ນລະຈື່ ນ້ອງບໍ່ຈື່. ອໍ ເຈົ້ານະບໍ່ຈື່. ໂດຍ. ອໍ ເນາະ ເພາະປັດຈຸບັນນີ້ຄືເຈົ້າໄປນອນຢູ່ພຸ້ນ. ໂດຍ. ບໍ່ໄດ້ນອນຢູ່ນີ້ເນາະ. ໂດຍ ແບບຄົນນອນສີກ ແບບຫົວຕິດຫາກັນ ແລ້ວໄປນອນຢູ່ພຸ້ນ. ໂດຍ ມື້ນີ້ກໍຖືວ່າເພິ່ນມາເຈາະນ້ຳໃຫ້. ປົກກະຕິໄປຕັກນ້ຳຢູ່ໃສຊະ ອັນທີ່ວ່າມາໃຊ້? ນ້ຳ ມັນເປັນຫ້ວຍບໍ່ຢູ່ຫັ້ນນະ? ບໍ່ ມັນເປັນນ້ຳສ້າງ ນ້ຳສ້າງລວມ. ອັນນີ້ບໍ່ ອັນເພິ່ນມຸງໄວ້ນີ້? ໂດຍ. ອໍ ເປັນນ້ຳສ້າງ. ໂດຍ. ກິນບໍ່ອັນນັ້ນນະ? ນ້ຳໃສ ອາບ. ອາບ. ໂດຍ. ແລ້ວໂຕກິນເດ້ຫະ? ຢູ່ທົ່ງນາ. ນ້ຳສ້າງ. ໂດຍ. ຕ້ອງໄປຕັກຕ່າງຫາກ. ໂດຍ. ອັນນີ້ມັນກິນບໍ່ໄດ້ບໍ່? ກິນກໍໄດ້. ກິນກໍໄດ້ຢູ່. ໂດຍ. ອໍ ໂອ້ ສະແດງວ່າຄົນບ້ານໆນີ້ມາໃຊ້ນ້ຳນີ້ ຫຼືວ່າແນວໃດ? ແບບຜູ້ໃດມີນ້ຳບາດານ ນ້ຳນັ້ນບໍ່ໄດ້ໃຊ້ຄົນໃດ. ຖ້າຜູ້ໃດບໍ່ມີແລ້ວກໍມາໃຊ້. ໂດຍ ໂດຍ. ແຕ່ວ່າສ່ວນໜ້ອຍບໍ່ ຄົນທີ່ວ່າມີນ້ຳບາດານນະ? ໂດຍ. ອໍ ເນາະ ອັນນີ້ຖ້າວ່າເຈາະແລ້ວກໍແມ່ນບໍ່ໄດ້ມີໄຟເດ້ເນາະ? ໂດຍ. ຕ້ອງໂຍກເອົາເນາະ? ໂດຍ. ແບບໂຍກເອົາ. ໂຍກເອົາ ຖືວ່າບຸນແຮງ. ໂດຍ ໂດຍ. ໂຍກເອົານີ້ກໍຖືວ່າບຸນແຮງແລ້ວ. ໂດຍ. ທີ່ວ່າເຮົາບໍ່ໄດ້ໄປຕັກຢູ່ໄກເນາະ. ໂດຍ. ເທົ່າໃດອັນລາຄາ ອັນເພິ່ນເຈາະຈັກຢູ່ບໍ່? ຍັງບໍ່ຮູ້. ຕ້ອງຖາມບ່າວລີເນາະ. ໂດຍ. ເພາະບ່າວລີເປັນຄົນອັນນ່າເຈາະໃຫ້ເນາະ. ໄປ ຈະພາຍ່າງເບິ່ງຕຸ ອັນຕົງເຮືອນນະ ຢາກເຫັນສະພາບເບິ່ງເດ້ພີ່ນ້ອງເອີຍ ຍັງບໍ່ໄດ້ເຫັນເດ້ນີ້ນະ ເປັນຈັ່ງໃດເນາະ. ເອົາເບິ່ງແດ່ພີ່ນ້ອງເອີຍ ບໍ່ເປັນແບບນີ້ເຈົ້າກໍກ້ານອນບໍ່ນີ້ນະ? ຮະ? ກ້າ. ບໍ່? ໂດຍ. ນອນອັນນ່າ ຜູ້ດຽວກ້ານອນຢູ່ບໍ່ນີ້? ຜູ້ດຽວບໍ່ກ້າ. ຮະ? ຜູ້ດຽວບໍ່ກ້າ. ໂອ້ຍ ບໍ່ມີຫຍັງອີ່ຫຼີເນາະ. ໂດຍ. ໂອ້ ໂທດເດີ ໂທດເດີ. ອັນນີ້ຄືແບບ ອັນນີ້ຄືຫຍັງຊະນີ້? ເຂົ້າ. ເຂົ້າ. ໂດຍ. ອໍ ອັນນັ້ນຫິ້ງພະບໍ່ ຫຼືວ່າຫຍັງ? ແບບເພິ່ນເປັນອີ່ຫຍັງ ເປັນນັບຖືຜີຊີ້ບໍ່? ໂດຍ. ໂດຍ ໂດຍ. ອໍ ໂດ່ງຈຶ່ງປຶງຢູ່ເນາະ. ບໍ່ຄິດວ່າຊິເປັນແບບນີ້ເນາະ. ສາດກໍມີນີ້ເດ້ ສາດ. ເອີ ມີສາມຜືນ. ໂດຍ. ອັນນີ້ກໍມັນຂາດແລ້ວກໍບໍ່ມີມາມຸງໃສ່ເລີຍເນາະ. ໂດຍ. ຝົນຕົກມາແມ່ນໄປບໍ່ໄດ້ແຖວນີ້ເນາະ. ປຽກໝົດ ປຽກໝົດນີ້. ແຖວນີ້ມັນກໍຍັງປຽກ ມັນກໍພະເບິດແລ້ວເນາະ. ປຽກໝົດ ຕອນບ່າວລີມາ ຕອນຝົນຕົກມັນປຽກໝົດ. ປັດຈຸບັນຕອນນີ້ນະນອນຢູ່ເກົ້າ. ໂດຍ. ເກົ້າຄົນ. ໂດຍ. ເຈົ້າຈັກປີໄດ້ລະ? 22. 22 ປີ. ໂດຍ. ອໍ ອັນຜູ້ນັ້ນນະນ້ອງບໍ່? ໂດຍ. ອໍ ແຕ່ນ້ອງນີ້ເອົາຜົວກ່ອນ. ໂດຍ. ກຳລັງຊິໜຶ້ງເຂົ້າພີ່ນ້ອງເອີຍເນາະ. ເຂົ້າພໍດີ ອັນນັ້ນ ນ້ຳພໍດີໃສ່ພໍດີເຄິ່ງໝໍ້. ເພື່ອຊິສຸກນັ້ນກໍພໍດີ 6 ໂມງແລງພຸ້ນແຫຼະ ເພື່ອໝໍ້ພົດ. ຮ້ອນອົບເອົ້າອີ່ຫຼີ. ເອົາມານັ່ງທາງນີ້ແຫຼະພີ່ນ້ອງເອີຍ ຄືຊິເຢັນແດ່ ລົມມັນບໍ່ເຂົ້າດຽວນີ້. ອັນນັ້ນນ້ຳຫຍັງຊະ ອັນນັ້ນນະ? ນ້ຳກິນ. ນ້ຳກິນ. ໂດຍ. ເບິ່ງຄິດວ່ານ້ຳມັນຊິດອກ ສີຄືນ້ຳມັນແທ້ເນາະ. ໂດຍ. ບໍ່ແມ່ນບໍ່? ນ້ຳກິນ. ນ້ຳກິນ. ໂດຍ. ໂອ້ ມັນຂອງແນວນ້ຳສ້າງເນາະ. ໂດຍ. ກໍເລີຍນັ້ນ ໂອ້ ຕາຍ ຕາຍໂລດແບບນີ້ ຫັກເດ້. ໂອ້ ຕາຍຄັກ ບາດນີ້ຢຽບເຮືອນລາວຫັກ ພີ່ນ້ອງເອີຍ ເປັນໂທດແລ້ວບາດນີ້ເນາະ. ໂອ້ຍ ມາເທື່ອດຽວໜຶ່ງເຮັດເຮືອນລາວຫັກ. ຮ້ອນແຮງ ຮ້ອນແຮງ. ແຕ່ວ່າທາງນ້ອງເພິ່ນນີ້ນອນເຮືອນຫຼັງນັ້ນເນາະ. ໂດຍ. ຈັກປີແລ້ວນະປຸກຫຼັງ? ໄດ້ 3 ປີ 4 ປີ ປະມານນີ້. 3 ປີ 4 ປີເນາະ. ໂດຍ. ຢູ່ແບບບໍ່ມີຫຍັງອີ່ຫຼີ. ອັນນີ້ນະແມ່ເນາະ. ໂດຍ. ໂດຍ ໂດຍ. ລົງມາຢູ່ຕາລ່າງພຸ້ນແຫຼະແມ່ ມັນຮ້ອນເນາະ. ບໍ່ໄຫວແລ້ວ ແຕ່ເຮົາກໍຍັງຮ້ອນເຫື່ອໄຫຼໄຄຍ້ອຍຕອນນີ້. ໜຶ້ງນີ້ເຂົ້ານີ້ກິນຈັກຄົນ ຈາກເຂົ້ານີ້? ກິນໝົດເກົ້າຄົນ. ບາງທີນ້ອງແບບມີແນວກິນຢູ່ພີ້ກໍມາກິນຢູ່ພີ້. ໂດຍ. ເກົ້າຄົນນີ້ກິນຢູ່ນີ້. ໂດຍ. ຖ້າວ່າມີແນວກິນເຈົ້າກໍມາກິນຢູ່ນີ້. ໂດຍ. ເບິດຊຸມື້ນະເຂົ້ານີ້ເນາະ ໜຶ້ງເຂົ້າແລງນີ້. ໂດຍ. ເພາະວ່າຫຼາຍຄົນເນາະ. ຜູ້ໃຫຍ່ສຸດນີ້ມີແຕ່ເຈົ້າສອງຄົນນີ້ບໍ່? ໂດຍ. ອັນຕົວຢູ່ນຳກັນຕອນນີ້ນະ? ແລ້ວກໍຍັງມີອີກນ້ອງຜູ້ຊາຍຜູ້ໜຶ່ງ. ໂດຍ. ແຕ່ຫັ້ນນະຍັງນ້ອຍເນາະ? ໂດຍ. ໂດຍ ໂດຍ. ຖ້າປົກກະຕິນີ້ເຈົ້າໄປໃສສະລະ ແຕ່ເກົ່ານະ? ແຕ່ເກົ່າເນາະ ເຮົາເຄີຍໄປເຮັດວຽກຢູ່ວຽງ. ຮະ? ເຄີຍໄປເຮັດວຽກຢູ່ວຽງ. ໄປເຮັດວຽກຢູ່ວຽງ? ໂດຍ. ອໍ ເຮັດຫຍັງຫັ້ນນະ? ເປັນແມ່ບ້ານ. ເປັນແມ່ບ້ານ. ໂດຍ. ໄປຢູ່ພຸ້ນຈັກເດືອນ ຈັກປີ? ໄດ້ປະມານ 7-8 ເດືອນ. 7-8 ເດືອນ. ໂດຍ. ຫາກະມານີ້ບໍ່? ມາແຕ່ກ່ອນສົງການ. ມາກ່ອນສົງການ. ໂດຍ. ອໍ ຄິດວ່າຊິໄປອີກບໍ່ ຫຼືວ່າແນວໃດ? ຖ້າໃຫ້ແບບແລ້ວວຽກກ່ອນ ແລ້ວໄປໃໝ່. ເດືອນເທົ່າໃດ ອັນວ່າເຮັດວຽກຢູ່ວຽງ? ເດືອນ 1 ລ້ານ 5. ຮະ? ລ້ານ 5. ລ້ານ 5. ໂດຍ. ເທົ່າກັບມື້ລະ 50 ພັນ? ປະມານນັ້ນ. ມື້ລະ 50 ພັນກີບເນາະ ຖືວ່າຖືກຢູ່ເດ້ເນາະ. ກິນເຮົາເອງບໍ່ ກັບເຂົ້າກັບນ້ຳ? ກິນເຂົ້າເພິ່ນ. ແຕ່ວ່າພັກກໍພັກນຳເພິ່ນເນາະ. ໂດຍ. ພັກບ້ານເພິ່ນ. ໂດຍ. ເຄີຍໄປເຮັດວຽກຢູ່ວຽງເນາະ 7-8 ເດືອນ ແລ້ວກໍກັບມາຊ່ວງລະຫວ່າງກ່ອນຮອດສົງການ. ໂດຍ. ກໍຍັງບໍ່ໄດ້ໄປເລີຍເນາະ. ໂດຍ ໂດຍ. ເອົາ ພໍດີແລ້ວໝໍ້ເຈົ້າພົດເນາະ. ນັ່ງຢູ່ເທິງໄຟອູດບາດນີ້ ໂອ້ຍ ນັ່ງຜິດໝ່ອງແລ້ວບາດນີ້. ໃຫ້ກວ່າອັນນ່າ ຢູ່ໄພບາດນີ້. ເຮົາກໍຄິດວ່າຊິໄປຢູ່ເນາະ ໄປເຮັດງານຢູ່ວຽງກັນເນາະ. ໂດຍ. ແຕ່ວ່າຍັງບໍ່ທັນໄດ້ໄປເນາະ. ມາບ້ານນີ້ກໍແມ່ນບໍ່ໄດ້ໄປເຮັດຫຍັງເລີຍບໍ່? ຖ້າມີງານໄປເຮັດງານມິກ. ງານໄມ້ບິກ. ໂດຍ. ມີຢູ່ບໍ່ແຖວນີ້ກະ? ມີແບບໃສ່ປຸຍ. ອໍ ໄປໃສ່ປຸຍ ອັນວ່າຕົ້ນມັນຍັງນ້ອຍນີ້ບໍ່? ໂດຍ. ອໍ ແລ້ວເພິ່ນໃຫ້ແນວໃດຊະ ເຮົາໄປຮັບຈ້າງຕົວນີ້? ເພິ່ນໃຫ້ເປັນມື້. ມື້ລະ? ມື້ປະມານແສນໜຶ່ງ. ແສນໜຶ່ງ. ໂດຍ. ອໍ ຄືແບບວ່າເພິ່ນມາຮັບຮອດໜ້າເຮືອນຊີ້ບໍ່? ໂດຍ. ອໍ ໄປແຕ່ປະມານ 6 ໂມງ. ໄປ 6 ໂມງເຊົ້າ? ໂດຍ. ກັບນີ້? 6 ໂມງແລງມາ. 6 ໂມງແລງ. ໂດຍ. ກໍຖືວ່າໄປ 6 ໂມງເຊົ້າ ກັບ 6 ໂມງແລງ. ໂດຍ. ແບບວ່າເພິ່ນມາຮັບຄົນໃນບ້ານນີ້ຫຼາຍບໍ່? ໂດຍ ກໍຫຼາຍຢູ່. ແຕ່ວ່າມັນກໍຊິບໍ່ໄດ້ເຮັດຕະຫຼອດເນາະ. ໂດຍ ຖ້າມີງານກໍແມ່ນໄດ້ໄປ ຄັນບໍ່ມີກໍບໍ່ໄດ້ໄປ. ແຕ່ວ່າຕອນນີ້ນະ ຄືບໍ່ມີເລີຍບໍ່ຊ່ວງນີ້? ບໍ່ມີ. ບໍ່ມີເລີຍ. ໂດຍ. ຖ້າຈະໄປໄຮ່. ອໍ ເຮັດໄຮ່ບໍ່? ໂດຍ. ໄຮ່ ແຖວນີ້ບໍ່ໄດ້ເຮັດນາບໍ່ຈ໊ະ? ແບບຜູ້ໃດມີນາກໍເຮັດນາ. ແຕ່ວ່າເຈົ້າບໍ່ມີບໍ່? ບໍ່ມີເລີຍ. ອໍ ມີແຕ່ເປັນໄຮ່. ໂດຍ. ອໍ. ເຮັດໄຮ່ນີ້ເຮັດທຸກປີບໍ່ ຫຼືວ່າ? ໂດຍ ທຸກປີ. ໂດຍ ສັກເອົາໄດ້ເນາະ ເຮັດໄຮ່ເນາະ. ຫຼາຍເຕີບບໍ່? ກໍຫຼາຍ. ແຕ່ເກົ່າເຮົາເຮັດໄດ້ປີລະຈັກສອບ? 10 ສອບ. ຖືວ່າດີແລ້ວປີນະ 10 ສອບ. 10 ສອບນີ້ຖືວ່າຫຼາຍສຸດແລ້ວ. ໂດຍ. ໂອ້ ໄຮ່ນີ້ເປັນດິນເຈົ້າເອງບໍ່ ຢູ່ທີ່ບໍ່? ດິນພໍ່ຕູ້. ໂດຍ. ໂອ້ ເຮັດໄຮ່ເນາະ ບໍ່ໄດ້ເຮັດນາ. ໂດຍ. ຖ້າເຮັດນາມັນກໍຊິໄດ້ຫຼາຍກວ່ານີ້ເນາະ. ໄຮ່ນີ້ມັນໄດ້ເຂົ້າໜ້ອຍຢູ່ແລ້ວໄຮ່ເນາະ ຄັນວ່າເຮັດໄຮ່ຫັ້ນນະເນາະ ເພາະວ່າມັນບໍ່ຄ່ອຍໄດ້ກິນນ້ຳກິນໃນ ຄືອັນວ່າເຮົາເຮັດໄຮ່ເຮັດນາເຂົ້າກໍໄດ້. ໂດຍເນາະ ມາຫາສາວພອນເພິ່ນຄັ້ງແລກເລີຍເດີພີ່ນ້ອງເອີຍ ເນາະ ມັນຮ້ອນແຮງອີ່ຫຼີພີ່ນ້ອງເອີຍ ມື້ນີ້ນະ ຮ້ອນແບບວ່າອົບເອົ້າອີ່ຫຼີເນາະ. ອັນນີ້ກະໄປແລ້ວເຄິ່ງໜຶ່ງເນາະ ຢຽບກະພາກລາວຈົນຫັກເມື່ອກີ້ນີ້ພີ່ນ້ອງເອີຍເນາະ. ດີແທ້ຕໍ່ມັນບໍ່ລຸລົງກີ້ນີ້ ນ້ຳໜັກບ່າວບຸນບັດຫຼາຍແດ່ບາດນີ້ເນາະ ມັນເລີຍຫັກຊ້ຳເນາະ. ເພິ່ນຢຽບຕັ້ງເທົ່າໃດປີບໍ່ຫັກ ເຮົາມາຢຽບມື້ດຽວຫັກ ເປັນໂທດອີ່ຫຼີບາດນີ້ເນາະ. ໂດຍ ໂດຍ ມີໄປເຮັດວຽກເຮັດງານນີ້ກະຕັ້ງໃຈວ່າຊິໄປເຮັດແບບວ່າເຮົາມີຈຸດໝາຍຢາກໄດ້ຫຍັງນີ້ບໍ່? ຄວາມໝາຍ ຫຼັກໆເລີຍ ຄວາມໝາຍນ້ອງກໍຢາກໄດ້ເຮືອນ ແລ້ວກໍຢາກໄດ້ໄຟຟ້າເຂົ້າເຮືອນ. ສອງຢ່າງນີ້ບໍ່? ໂດຍ ທີ່ວ່າສຳຄັນ. ໂດຍ. ເປົ້າໝາຍທີ່ວ່າເຮົາໄປສູ່ວຽກນີ້ເນາະ. ໂດຍ ແຕ່ວ່າບັດມື້ຫັ້ນໄປຫັ້ນປະມານ 4-5 ເດືອນ 7-8 ເດືອນ ຄືຝາກເງິນໃຫ້ແມ່ ແບບເມືອຖາມແມ່ ແມ່ຊື້ເຂົ້າກິນ. ອໍ ພໍເຮົາຝາກມາບັດແມ່ໄປຊື້ເຂົ້າ. ໂດຍ. ອໍ ມັນກໍເລີຍບໍ່ມີເງິນແບບເກັບ ແບບວ່າເປັນກ້ອນເປັນຫຍັງທີ່ວ່າຊິໂຮມໄດ້ເນາະ. ບໍ່ມີ. ອໍ. ບັດເມືອຮອດເຮືອນປະມານ 4-5 ແສນ ເຈົ້າຂອງກໍໝົດຄືກັນ. ໂດຍ ເຮົາຫາເງິນແບບວ່າ ເຮົາຫາຢູ່ພຸ້ນ 7-8 ເດືອນແລ້ວ ບັດນີ້ເຮົາສົ່ງມາ ບໍ່ມີໄດ້ ແບບວ່າບໍ່ເຫັນແນວໄດ້ ແລ້ວກໍບໍ່ມີເງິນເກັບ ຄິດທໍ້ຢູ່ບໍ່? ໄປຊັ້ນກະຄິດທໍ້ຢູ່ບໍ່? ຄິດນ້ອຍໃຈຢູ່ ແຕ່ວ່າກະແນວແບບເພິ່ນຊື້ແນວກິນ ແລ້ວກໍແລ້ວ. ຄິດນ້ອຍໃຈຢູ່. ໂດຍ. ແບບວ່າເຮົາຫາຝາກມາວ່າຢາກໃຫ້ໂຮມໄວ້ ອັນວ່າຈຸດຫຼັກໆເລີຍຄືຢາກເຮັດເຮືອນກ່ອນເນາະ. ໂດຍ. ແຕ່ວ່າພໍຝາກມາແລ້ວ ຊື້ເຂົ້າຊື້ນ້ຳເນາະ ມັນກະແບບຝາກມາມັນບໍ່ໄດ້ ຄືແບບວ່າເຮົາຕັ້ງໃຈຊິຫາເງິນເຮັດເຮືອນ. ຖ້າຄິດຈັ່ງຊັ້ນວ່ານ້ຳຕາໄຫຼເລີຍ. ຄິດໄດ້ມານ້ຳຕາໄຫຼເລີຍຕອນນັ້ນ. ໂດຍ. ກໍແບບເຮົາເປັນແມ່ບ້ານມັນກໍຫຼາຍແນວຢູ່ ເຮັດແບບເອົານ້ອງແດ່ ແລ້ວກໍເຮັດວຽກບ້ານມັນຫຼາຍແນວຢູ່. ໂດຍ. ທຸກແຮງຢູ່ບໍ່ ເຮົາໄປເປັນລູກຈ້າງເພິ່ນ? ທຸກແບບພໍເຮັດໄດ້. ພໍເຮັດໄດ້. ໂດຍ. ແຕ່ວ່າກໍສູ້ເນາະ ສູ້ເພື່ອຊິໄດ້ເງິນໄດ້ຫຍັງມາລ້ຽງຄອບຄົວແຫຼະເນາະ. ໂດຍ. ຕອນນີ້ກະເປົ້າໝາຍທີ່ຫຼັກໆທີ່ໄປສູ່ວຽກສູ່ງານກໍຄືຢາກໄດ້ເຮືອນໄດ້ຊານໄດ້ໄຟເນາະ. ໂດຍ. ແຕ່ວ່າໄປແລ້ວມັນໄດ້ແຕ່ ພໍໄດ້ແຕ່ຝາກເງິນມາຊື້ເຂົ້າຊື້ນ້ຳເນາະ. ເງິນເດືອນກໍຄືຮູ້ແຫຼະເນາະ ເດືອນລະລ້ານຫ້າ ເດືອນລະລ້ານຫ້າ ເຂົ້າກະເປົາໜຶ່ງເນາະ ເຕັມທີ່ແລ້ວພີ່ນ້ອງເອີຍ. ທີ່ເຫຼືອກະເຮົາໃຊ້ສອຍເຮົາແຫຼະເນາະ. ຊື້ເຂົ້າສານກະເປົາໜຶ່ງ. ໂດຍ ປັດຈຸບັນນີ້ກໍຊື້ເຂົ້າກິນແລ້ວບໍ່? ໂດຍ. ຊື້ເຂົ້າແຕ່ເດືອນໜຶ່ງ. ຊື້ແຕ່ເດືອນໜຶ່ງບໍ່? ໂດຍ. ແລ້ວເຫຼືອເຂົ້າແບບ ເຂົ້າບໍ່ຕຽງຊື້ໃຫ້ ຕອນລາວມາລາວຊື້ມາໃຫ້ສາມສອບ. ຊື້ນີ້ເຮົາຊື້ເປັນອັນເຂົ້າສານບໍ່ ຫຼືວ່າຊື້ເປັນອັນເຂົ້າເປືອກ? ຊື້ເປັນເປົາໃຫຍ່ເລີຍບໍ່? ໂດຍ. ຊື້ເປັນເຂົ້າສານເປົາໃຫຍ່ເລີຍມາໄວ້ເນາະ. ໂດຍ. ເນາະ ໄປສູ່ວຽກສູ່ງານ. ເຮົາຫາແຖວນີ້ບໍ່ມີບໍ່? ແຖວຢູ່ໃກ້ໆນີ້ ເຮັດວຽກເຮັດງານ. ນ້ອງບໍ່ເຄີຍໄປ. ບໍ່ເຄີຍໄປບໍ່? ໂດຍ. ມີແຕ່ໄປອັນວ່າເຄີຍເຮັດວຽກຢູ່ວຽງຈັນຢ່າງດຽວ. ໂດຍ ເຄີຍໄປເທື່ອໜຶ່ງ. ໂດຍ. ນີ້ວ່າຫາຢູ່ແຖວຕະຫຼາດພະລົງພະລານນີ້ບໍ່ມີ ຫາຢູ່ແຖວນີ້ນີ້ກະຄືຮູ້ແຫຼະເນາະ ເງິນເດືອນເນາະ ຫຼັກໆເລີຍເນາະ. ໂດຍ. ເງິນເດືອນມັນຖືກ ບ້ານເຮົານະ ເງິນເດືອນຖືກແລ້ວ ບັດນີ້ຄ່າຄອງຊີບແພງເນາະ ຄ່າຂອງຢູ່ຂອງກິນ ຄ່າຊື້ເຂົ້າຊື້ນ້ຳ ຊື້ຂະໜົມຫໍ່ໜຶ່ງກໍຕົກເກືອບເປັນແສນແລ້ວເນາະ. ໂດຍ. ມັນຈະຊິພໍໄດ້ຫຍັງເນາະ. ໂດຍ. ຄືຮ້ອນແຮງແທ້ນີ້ເນາະ ຝົນຕົກລົງມາໜ້ອຍແມ້ ພໍໄດ້ປຽກນີ້. ແບບເງິນເຮົາໂຮມໄວ້ຊິເຮັດເຮືອນເຮັດຫຍັງ ແບບແມ່ເພິ່ນຊື້ສົ່ງໃຫ້ນ້ອງ ແບບຄິດຢາກ ແບບຮູ້ສຶກເສຍໃຈແບບນັ້ນ ແບບຫາເຮົາຢາກໄດ້ແລ້ວບໍ່ໄດ້ ແລ້ວຄືນ້ອຍໃຈໜ້ອຍໜຶ່ງ. ໂດຍ ແຕ່ວ່າກໍແນວນ້ອງບໍ່ມີ ແລ້ວກໍຊື້ໃຫ້ນ້ອງແລ້ວກໍແລ້ວ. ມັນກໍຈຳເປັນເນາະ ເຮັດແນວໃດ ໂດຍ ຊັ້ນເນາະ ບໍ່ຊື້ກໍບໍ່ໄດ້. ຖ້າບໍ່ຊື້ ລູກນ້ອງໃສ່ກໍສົ່ງຂາດ ເສື້ອຂາດ. ເພາະວ່າເຮົາກໍສູ້ເຕັມທີ່ແລ້ວເນາະ. ໂດຍ. ແຕ່ວ່າມັນແບບງານທີ່ເຮົາເຮັດນີ້ເນາະ ມັນໄດ້ເງິນເດືອນໜ້ອຍເກີນເນາະ. ຢ່າງໜ້ອຍກໍຈະຈັກ 2-3 ລ້ານຊະເນາະ ມັນກໍຊິພໍໄດ້ຢູ່ ແຕ່ອັນນີ້ມັນແບບເງິນເດືອນມັນໜ້ອຍໂພດເນາະ ສົ່ງມາມັນກໍຊື້ເຂົ້າຊື້ຫຍັງກໍເບິດລະ. ໂດຍ. ຖ້າໄປນີ້ ຖ້າຄິດວ່າຊິໄປນີ້ ຊິໄປຢູ່ໃສຊະ ຖ້າວ່າຄິດວ່າຊິໄປອີກ? ແບບຖາມໝູ່ວ່າບ່ອນໃດມີງານກໍໄປ. ໃນເລື່ອງເງິນເດືອນເດ້ສະບາດ? ເງິນເດືອນແບບບໍ່ໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາ. ໂດຍ. ອໍ ເພິ່ນໃຫ້ໜ້ອຍແລ້ວເພິ່ນມີວຽກໜັກກວ່າຫັ້ນ ເຮົາຊິຄຸ້ມບໍ່? ບໍ່ຄຸ້ມແຫຼະ. ອໍ ບໍ່ຄຸ້ມກໍເຮັດບໍ່? ແບບຖ້າເພິ່ນໃຫ້ພໍຢູ່ກໍຢູ່. ໂດຍ ເຮັດຍາກເນາະ ຫາງານຫາການຢູ່ບ້ານເຮົານີ້ກໍໄດ້. ນີ້ກໍສູ້ໆແຫຼະເນາະ ພີ່ນ້ອງເອີຍ. ເຫັນສະພາບເຮືອນເພິ່ນແລ້ວກໍບໍ່ມີຫຍັງເລີຍເນາະ ແບບຈຶ່ງປຶງອີ່ຫຼີເນາະ. ອັນນີ້ບໍ່ມີແບບນີ້ນີ້ ມັນຕັ້ງແຕ່ໃດມາແລ້ວບໍ່ແບບນີ້? ໂດຍ. ອໍ ຫຼາຍປີກໍແບບນີ້ເລີຍ? ໂດຍ. ຕັ້ງແຕ່ເຈົ້າໃຫຍ່ຈຳຄວາມໄດ້ເລີຍບໍ່? ໂດຍ. ທີ່ວ່າບໍ່ມີ ແບບແຕ່ພໍ່ເຮົາແທ້ໆຢູ່ແຮ່ງຊ່ຳນີ້ ເຮືອນຢູ່ ເຮືອນຢູ່ເຈົ້າຫັ້ນບໍ່? ໂດຍ. ອໍ ຍັງນ້ອຍກວ່ານີ້ອີກ? ໂດຍ. ແຮ່ງແບບເຮົາຢືນກໍຕ່ຳ. ຄວາມສູງຫັ້ນຊ່ຳນີ້ເນາະ. ຄວາມສູງນະ ພໍດີພຽງເອິກ? ໂດຍ. ອໍ ໂດຍ ໂດຍ. ອໍ ອັນເຮືອນຕອນເຈົ້າຢູ່ກັບພໍ່ແທ້ໆ ແມ່ນບໍ່? ໂດຍ. ອໍ ແລ້ວພໍ່ແທ້ໆເຈົ້າເພິ່ນຢູ່ໃສ? ເພິ່ນເສຍ. ອໍ ເພິ່ນເສຍແຕ່ດົນແລ້ວ? ໂດຍ. ອໍ ບັດພໍ່ເສຍແລ້ວເມືອຢູ່ນຳພໍ່ຕູ້ ພໍ່ຕູ້ເຮັດໃຫ້ເຮືອນ ເຮັດດົນ. ໂດຍ. ພໍ່ເສຍ. ໂດຍ. ອັນພໍ່ເສຍນີ້ຈັກປີລະ? ຫຼາຍປີແລ້ວ. ອໍ ເຈົ້າກໍຍັງນ້ອຍຢູ່ບໍ່? ໂດຍ ປະມານອາຍຸ 14. 14 ປີ. ໂດຍ 14 13 ປະມານນີ້ ຍັງນ້ອຍໆຢູ່. ເວົ້າງ່າຍ ຕັ້ງແຕ່ພໍ່ທັນໄດ້ເສຍກະບໍ່ມີຄືກັນເນາະ. ມາ ອຶດເຂົ້າຄືກັນ. ອຶດຄືກັນ ມາມີພໍ່ໃໝ່ພໍ່ນ້ານີ້ກະຄືເກົ່າອີກ. ໂດຍ ແບບແນວເຮົາບໍ່ມີນາ. ໂດຍ ໂດຍ. ແຕ່ວ່າດິນດອນຕອນຫຍ້ານີ້ກໍຂອງເຈົ້າເອງບໍ່? ດິນຂອງພໍ່ຕູ້. ຂອງພໍ່ຕູ້ເຈົ້ານີ້ບໍ່? ໂດຍ. ເພິ່ນຍັງບໍ່ໄດ້ປັນໃຫ້ບໍ່ ຫຼືວ່າຈັ່ງໃດ? ປັນ ແບ່ງໃຫ້ແລ້ວ ພຽງກົກໝາກລຳໄຍ. ອໍ ແມ່ນເບິດເລີຍບໍ່ນີ້? ໂດຍ. ອັນອ້ອມຮົ້ວນີ້ແມ່ນເບິດເລີຍ? ໂດຍ. ເພິ່ນແບ່ງກົກລຳໄຍ ແລ້ວກົກມະມ່ວງ ແລ້ວກໍພຽງເພິ່ນເຈາະນ້ຳ ແລ້ວກໍກົກລຳໄຍໂຕນີ້. ຖືວ່າເພິ່ນແບ່ງໃຫ້ຮຽບຮ້ອຍແລ້ວເນາະ. ໂດຍ. ອໍ ດິນລູກດິນຫຼານ ແບ່ງໃຫ້ລູກໃຫ້ຫຼານແລ້ວນີ້ເນາະ. ໂດຍ. ຖ້າມີເງິນມາກໍແມ່ນປຸກເຮືອນໄດ້ເລີຍ. ໂດຍ. ອໍ ເນາະ ໄຟຟ້ານີ້ເພິ່ນຫາກະເຂົ້າບໍ່? ເພິ່ນເຂົ້າປີກາຍ. ປີກາຍນີ້. ໂດຍ. ອໍ ແຕ່ວ່າເຮືອນບາງເຮືອນກໍຍັງບໍ່ໄດ້ເຂົ້າເນາະ. ໂດຍ. ຍັງຫຼາຍຫຼັງຢູ່ເດ້ ດຽວເບິ່ງຍັງບໍ່ໄດ້ເອົາໄຟເຂົ້ານີ້ເນາະ. ຫຼາຍຫຼັງເຕີບທີ່ວ່າຍັງບໍ່ມີຟືນມີໄຟເນາະ. ເຮືອນເຈົ້ານອນນີ້ກໍບໍ່ໄດ້ມີໄຟບໍ່? ຍັງບໍ່ໄດ້ດຶງໄຟເຂົ້າຊ້ຳເນາະ. ແພງຢູ່ບໍ່ຄ່າໄຟ ຮູ້ຢູ່ບໍ່? ໄດ້ຍິນພໍ່ຕູ້ລະຖາມເພິ່ນວ່າ 6 ລ້ານ 3. ຫົກບໍ່? ໂດຍ. 6 ລ້ານ 3. ໂດຍ. 6 ລ້ານ 3 ກະທຳມະດາເນາະ ເພາະວ່າມັນລວມທຸກຢ່າງເດ້. ແຕ່ວ່າໂຕສຳຄັນທີ່ສຸດນີ້ກະເຮືອນນີ້ແຫຼະ ຫຼັກໆເລີຍເນາະ. ໂດຍ. ມັນຝົນຕົກມາເລີຍ. ອັນນີ້ຄືຢູ່ປະຈຳເລີຍບໍ່? ຍາມອັນໄຮ່ຍາມນາກະ? ໂດຍ. ເຮົາບໍ່ໄດ້ໄປນອນໄຮ່ນອນສວນບໍ່? ພໍ່ແມ່ໄປ. ອໍ ເພາະຄືວ່າໄດ້ໄຮ່ເຮົາເຮັດແລ້ວ ແລ້ວເຮົາກໍບໍ່ໄດ້ຫຍັງເນາະ. ໂດຍ. ມັນແຕກຕ່າງກັບນາເນາະ ເຮັດນາ ເຮັດໄຮ່ນີ້ຄືເຮົາຊັກອີ່ຫຍັງແລ້ວນີ້ມັນຈົບເນາະ. ບໍ່ ກໍບໍ່ໄດ້ຈົບ ເສຍຫຍ້າ. ເສຍຫຍ້າອີກ? ໂດຍ. ອໍ ແຮງທຸກກວ່າແບບເຮັດນາອີກ. ທຸກກວ່າເຮັດນາບໍ່ເຮັດໄຮ່? ໂດຍ ເສຍຫຍ້ານີ້ເລີຍ. ມັນເສຍຫຍ້າຢ່າງດຽວ. ໂດຍ. ອໍ ໂດຍ ໂດຍ ໂດຍ. ຮະ ເປັນຫຍັງນັ້ນ? ເຕະຂີ້ໝູບໍ່? ໂອ້ຍເນາະ ບ້ານນີ້ກໍບໍ່ມີສັນຍານຫຍັງເລີຍເດ້ພີ່ນ້ອງເອີຍເນາະ. ໂດຍ. ຫຼິ້ນຫຍັງກໍບໍ່ໄດ້ເລີຍ ອິນເຕີນົງອິນເຕີເນັດບໍ່ມີເລີຍ ສັນຍານໂທລະສັບຍັງຍາກເນາະ. ໂດຍ. ເພິ່ນຫຼິ້ນກັນໄດ້ຊະນີ້ນະ. ບໍ່ໄດ້ຫຼິ້ນ. ຮະ? ນ້ອງບໍ່ໄດ້ຫຼິ້ນໂທລະສັບ. ມັນບໍ່ມີສັນຍານອິນເຕີເນັດເລີຍພີ່ນ້ອງເນາະ ຍາກເລີຍ ຕິດຕໍ່ຫາກັນກໍຍາກເນາະ ແຊັດຫຍັງກໍບໍ່ໄດ້ເລີຍ. ເອົາ ມື້ນີ້ກະຖືວ່າໄດ້ມາເຈາະນ້ຳເຈາະໃນເນາະ. ທາງບໍ່ລີເພິ່ນຊິເຂົ້າມາອີກຢູ່ບໍ່? ໂດຍ. ຄ່ຳມືດແລ້ວນີ້ພີ່ນ້ອງເນາະ ຊ່າງເພິ່ນກໍຄືຊິບໍ່ແລ້ວດອກມື້ນີ້ເນາະ. ໂດຍ ໄປຫາອັນເຮັດວຽກນີ້ ເຄີຍມີເງິນຕິດໂຕສູງສຸດເທົ່າໃດລະ? ສູງສຸດບາງທີກໍປະມານ 500,000. 500,000. ໂດຍ. ສູງສຸດແລ້ວບໍ່ນີ້ນະ? ໂດຍ. ອໍ ຕໍ່ເດືອນບໍ່ ຫຼືວ່າແນວໃດ? ຕໍ່ເດືອນ ແບບຖ້າມີເງິນເດືອນເພິ່ນໃຫ້ລ້ານຫ້າ ແລ້ວກໍແບ່ງເມືອໃຫ້ແມ່ ຕ້ອງຮອດເດືອນໜ້າອີກໂຮມ ແລ້ວກໍຝາກເມືອໃຫ້ແມ່ ເຮົາເອົາໄດ້ 500,000. ໂດຍ ສູງສຸດນີ້ມີເງິນຕິດໂຕແບບວ່າຢູ່ 500,000 ແຕ່ລະເທື່ອ. ບັດເມືອຮອດບ້ານບໍ່ມີເລີຍ. ຂະໜາດ 10,000 ຍັງບໍ່ມີເມືອຮອດເຮືອນ. ບໍ່ມີເງິນ ອັນວ່າຮອດ 10,000 ຈ້ຳ ບາງເທື່ອມາຮອດເຮືອນນີ້. ໂດຍ. ໂດຍ ຖ້າວ່າເຮົາຢູ່ໄກຊັ້ນ ເຮົາມາບໍ່ ເງິນໜ້ອຍຊັ້ນ ເຮົາບໍ່ຄິດແດ່ບໍ່ ເຮົາບໍ່ຢ້ານຕົກລົດຕົກລາງແດ່ບໍ່ ແບບວ່າຄ່າລົດບໍ່ພໍຫຍັງຊີ້? ກໍຢ້ານຢູ່. ຮະ? ແລ້ວກໍຖາມແບບຄ່າລົດສ່ຳໃດສ່ຳໃດກໍຖາມ. ອໍ ຖາມຄ່າລົດກ່ອນ. ໂດຍ. ໂອ້ ຮ້ອນແທ້ນີ້ ຄວັນໄຟອູດເດ້ ພີ່ນ້ອງເອີຍເນາະ. ດຽວຊິໄປເບິ່ງທາງອັນເພິ່ນເຈາະນ້ຳຢູ່ ໄດ້ຈັກແມັດແລ້ວພີ່ນ້ອງເອີຍເນາະ. ໄປຊະ ມື້ໜ້າມີແຕ່ຊິມາຫາໃໝ່ເດີຊັ້ນເດີ. ໂດຍ. ມື້ນີ້ກໍບໍ່ໄດ້ຊື້ຫຍັງມາຕ້ອນຊ້ຳພີ່ນ້ອງເອີຍເນາະ. ເຮົາມີແຕ່ຊິເອົາເງິນໃຫ້ນ້ອງເພິ່ນແຫຼະ ພໍໄດ້ຊື້ກິນຊື້ຢາກແດ່. ເອົາ ກະເອົາໄວ້ຊື້ກິນເດີຫຼ້າເດີ. ໂດຍ. ໂດຍ ຂອບໃຈຫຼາຍໆ. ຂໍໃຫ້ອ້າຍລ່ຳລວຍເດີ ສຸຂະພາບແຂງແຮງ. ເປັນເງິນທາງເອື້ອຍໃຈດີເພິ່ນ ໂດຍ ຝາກມາໃຫ້ບ່າວບຸນ ມາຍື່ນຊ່ວຍເຫຼືອເບື້ອງຕົ້ນເນາະ. ເປັນເງິນທາງເອື້ອຍສິງ ປະທຸມມາວົງເດີ. ໂດຍ. ຝາກຂອບຄຸນ ຂອບຄຸນທາງເອື້ອຍເພິ່ນເດີ. ໂດຍ. ໂດຍ ເນາະ. ຂອບຄຸນຫຼາຍໆ. ໄປຊະ ບ່າວບຸນກໍຄວັນໄຟລະ ອັນນ້ຳຕາຍ້ອຍຍ່າງໆ ແລ້ວບັດນີ້ພີ່ນ້ອງເອີຍເນາະ. ໂອ້ຍ ລົງຕາລາງພຸ້ນແຫຼະ ຜູ້ແກງເຫັດບົດເດ້ມື້ນີ້ເນາະ. ໂດຍ. ໂຕ ຕາຍ ຕາຍ ຕາຍ. ໂອ້ຍ ເຮືອນລາວນີ້ກໍພີ່ນ້ອງເອີຍ ໄປລົງກ່ອນ. ໂອ້ຍ ບໍ່ໄດ້ກິນງ່າຍດອກມື້ນີ້ເນາະ. ເຕັມຫວດເລີຍ. ນ້ຳມັນເຕັມໝໍ້ ອັນເຕັມນັ້ນແຫຼະ ຍັງບໍ່ຂຶ້ນອາຍຢູ່. ຂຶ້ນແລ້ວເດ້. ຂຶ້ນແລ້ວບໍ່? ໂດຍ. 6 ໂມງແລງ ມັນຈະໄດ້ກິນເຂົ້າໝໍ້ຫວດນີ້ນະ. ໄປຊະ ດຽວໄປພຸ້ນກ່ອນເດີ. ໂດຍ ນ້ອງເດີ. ໂດຍ. ອັນນີ້ຂອງຊ່າງຕິ? ໂດຍ. ໄປໆ ໄດ້ຈັກແມັດແລ້ວນີ້ນະ? ຫາກໄດ້ 20. ໂອ້ ໄດ້ 20 ແມັດເນາະ. ໂອ້ ທາງລົງຄວາມເລິກຈັກແມັດນີ້ນະ? ເອົາຈັກແມັດ? 30. ເຫຼືອອີກ 10 ແມັດເນາະ. ເອົາ ໝົດຄືນແລ້ວມື້ນີ້ເນາະ ເບິ່ງແລ້ວເນາະ. ໂດຍ ບໍ່ແລ້ວບໍ່ມື້ນີ້? ແລ້ວບໍ່? ແລ້ວບໍ່ມື້ນີ້? ບໍ່ແລ້ວ. ຄັນບໍ່ແລ້ວນີ້ ເຮົາຕ້ອງເຈາະໝົດຄືນບໍ່ ຫຼືວ່າແນວໃດ? ບໍ່ແລ້ວ ພັກບໍ່? ມື້ອື່ນຕໍ່ບໍ່? ອໍ ລົດນີ້ເຮົາກໍຕ້ອງຈອດໄວ້ຈັ່ງຊີ້ບໍ່? ອໍ ຈອດຖິ້ມໄວ້ແບບວ່າຢູ່ໃນຄານີ້ເລີຍເນາະ. ມື້ອື່ນມາແລ້ວໝູນຕໍ່. ມາເຈາະເລີ່ມຕັ້ງແຕ່ຈັກໂມງນີ້ນະ? 10 ໂມງ. ມັນສວຍແລ້ວເນາະ ມັນສວຍແລ້ວເນາະ. ແລ້ວບໍ່ ອັນວ່າແລ້ວ ອັນນ້ຳ ອັນວ່າໃສ່ນີ້ຕັກໃຫ້ໃສ? ຕັກຢູ່ເຮືອນ. ເຈົ້ານີ້ບໍ່ຕັກ? ໂດຍ. ໂອ້ ຫາບເອົາ ໃສ່ລົດກະບະ. ໂອ້ ຫາບເອົາແຕ່ເຊົ້າ. ໂດຍ ໂດຍ. ໄປຊະນ້ອງ ບ່າວກັບໄປເດີຊັ້ນເດີ. ຢູ່ດີມີແຮງ. ໂດຍ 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 ສະບາຍດີ. ຂໍໄມກ່ອນເນາະ. ຮ້ອນຫຼາຍ ຮ້ອນຫຼາຍພີ່ນ້ອງເອີຍ. ເທື່ອໃດກໍຍ່ອຍ. ອຶບ ໂອ້ ສຽງແຕກຕ່ຳໆ ສຽງຈັກເນາະກໍໄດ້ເນາະ. ອຶບ ໄປຊະພີ່ນ້ອງເນາະ. ສຳລັບມື້ນີ້ກະລ່ຳລາກ່ອນເດີ ສະພີ່ນ້ອງເອີຍ. ພົບເຈີກັນໃໝ່. ເອົາ ກ່ອນອື່ນກະຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ແລ້ວກະຂອບຄຸນຂອບຄຸນທາງເອື້ອຍໃຈດີເນາະ ທີ່ຝາກເງິນມາໃຫ້ບ່າວບຸນໄວ້ຊ່ວຍເຫຼືອ ຍື່ນເບື້ອງຕົ້ນເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າເອື້ອຍຊິເຮັດທຸລະກິດການງານໃດກະຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເດີເນາະ. ໄປ ຄວາຍຫຼາຍຂະໜາດພີ່ນ້ອງຢູ່ບ້ານເນາະ. ໄປພີ່ນ້ອງ ໄປແລ້ວ ສະບາຍດີ.